ທຸກຄົນ ດຽວເຮົາຈະມາຈ່າຍເງິນເພິ່ນເນາະ ຄລິບນີ້. ມາພີ້ ຊິຈ່າຍຕັງນີ້. ງາມບໍ່? ມີແຕ່ຂີ້ຫີນ. ເອີ ຂ້ອຍວ່າຢູ່ແຖວເທິງມັນມີຂີ້ຫີນ. ທຸກຄົນ ເຮົາຊິມາຈ່າຍຄ່າເສຍຫາຍທີ່ເຮົາຈ້າງເພິ່ນເນາະທຸກຄົນ ລວມທັງໝົດ ລ້ານເນາະ ບໍ່ຫຼາຍດອກ. ລວມທັງໝົດ 43 ລ້ານ ອັນປະມານ 6-7 ໝື່ນນີ້ແຫຼະ. ແລ້ວຊິຕິບເພິ່ນກ່ອນເຄິ່ງໜຶ່ງ ຈ່າຍກ່ອນເຄິ່ງໜຶ່ງ. ຍັງບໍ່ທັນໄດ້ອັນນ່າ ພີ່ນ້ອງເອີຍ. ທຳອິດນະຄິດວ່າຊິໄດ້ເຮັດແຕ່ໂຕນີ້ຫັ້ນນະ ກໍໄດ້ວ່າເພິ່ນໃຫ້ມາ ແລ້ວກໍໄດ້ວ່າເຮັດຮອດພຸ້ນ ກໍຕັດສິນໃຈດົນຢູ່ດອກ. ແຕ່ວ່າເງິນຍັງບໍ່ທັນມີ ກໍຊິຕິບເພິ່ນໄວ້ກ່ອນອີກເຄິ່ງໜຶ່ງ. ເພິ່ນກໍຊິປິດຈັອບແລ້ວພີ່ນ້ອງ ປິດຈັອບແລ້ວເພິ່ນກໍຊິໄປຕໍ່ເນາະ. ຈ່າຍຄ່ານີ້ແລ້ວກໍພໍດີຮຽບຮ້ອຍແລ້ວເລີຍເນາະ. ໂຕນັ້ນເອົາດິນໄປໃຫ້ອັນນັ້ນບໍ? ເອົາມາ ຄິວອາໂຕ ຕິດກ່ອນເດີ ເຄິ່ງໜຶ່ງເດີ. ດຽວເດືອນໜ້າເຮົາຈັ່ງຊິຈ່າຍເພິ່ນອີກເນາະ. ເຮົາຊິຈ່າຍກ່ອນ 20 ລ້ານທຸກຄົນ ແລ້ວກະເດືອນໜ້າເຮົາຊິໂອນໃຫ້ເພິ່ນອີກ 23 ລ້ານ. ພໍດີຕິດໜີ້ເລີຍ ຕິດໜີ້ໄວ້ເຄິ່ງໜຶ່ງ. ແລ້ວກະປີໜ້າກະຊິຈ້າງເພິ່ນອີກແລ້ວ. ເບິ່ງໂທລະສັບຊີອີໂອ ຊີອີໂອ ຊື້ໃໝ່ແດ່ເອີຍ. ມັນຢາກເກີນ. ດຽວຊິໂອນໃຫ້ເພິ່ນກ່ອນພີ່ນ້ອງ 20 ລ້ານກີບ. ມີແຕ່ຄົນຮູ້ຈັກຕົວເອງພີ່ນ້ອງ ພໍໄດ້ຕິດໜີ້ກັນໄດ້. ນີ້ເດີເຮີ້ຍ. ຂອບໃຈ ຂອບໃຈເດີ ເພິ່ນເຮັດໃຫ້ຢ່າງດີເລີຍພີ່ນ້ອງ ງາມໆເລີຍ. ເຮັງໆ ປັງໆ ອາຍຸນ້ອຍຮ້ອຍລ້ານ. ຖ້າຄັນຝົນຕົກແຮງໆນີ້ ມັນຫີນມັນກະຊິພຸ່ງຂຶ້ນມາເອງດອກ. ອັນນີ້ໝູ່ລຸ້ນດຽວກັນກັບບ່າວຕຸກເລີຍ. ໂຕຈັກປີກໍສ່ຳກັນກັບເຮົາ 2000 ຄືກັນບໍ່ໂຕ ຫຼື 99? 2000 ເນາະ. 27 ປີ ສ່ຳກັນກັບບ່າວຕຸກພີ່ນ້ອງເອີຍ. ເພິ່ນກະເຮັດທຸລະກິດເປັນຂອງຕົວເອງເນາະ ແລ້ວທຸລະກິດ ເປັນທຸລະກິດ ທຸລະກິດເພິ່ນ ໂອ້ ເຮັດແຕ່ພໍ່ແຕ່ແມ່ເພິ່ນພຸ້ນແຫຼະ. ລູກເພິ່ນມາ ເພິ່ນມາສືບທອດເຮັດເນາະທຸກຄົນ. ປັງໆ ຂົນດິນ ຖົມດິນ. ລູກຄ້າເພິ່ນກະຮັບເບິດທົ່ວເມືອງຊະນະສົມບູນ. ຜູ້ໃດຢາກເຮັດທາງ ຖົມທາງອີ່ຫຍັງກະລອງທັກເພິ່ນໄດ້ເດີພີ່ນ້ອງເອີຍ ກະຮັບເຮັດເບິດ. ງົບນ້ອຍງົບໃຫຍ່ ຄັນໄກຫຼາຍກະຕ້ອງໄດ້ງົບໃຫຍ່ເດີ ຈັ່ງໄປເດີເຮີ້ຍ. ໂອ້ ບ່ອນຫັ້ນຕິເນາະ ດິນງາມເນາະ ບ່ອນຕົວນັ້ນງາມອີ່ຫຼີ ດິນຫີນ. ຕົວນີ້ຄັນເລິກນີ້ກະຊິມີຫີນຄືກັນເນາະ ຄິດວ່າເນາະ ຢູ່ບ່ອນເລິກພຸ້ນ. ເອີ ຈະເອົາໄປໃຫ້ພໍ່ບ້ານເບາະ ຕົວນັ້ນ ພໍ່ບ້ານເພິ່ນຂໍນຳພີ່ນ້ອງ ລົດໜຶ່ງເນາະ. ເອີຍ ກິນເຫຼົ້າກິນເບຍແຊບແລ້ວບັດນີ້ ເພິ່ນຈົ່ມຢູ່ແລ້ວວ່າ ໂອ້ຍ ຊິແລ້ວທັນອັນນັ້ນຢູ່ບໍ່ເດ ເພິ່ນວ່າ ຊິແລ້ວທັນບຸນບັ້ງໄຟຢູ່ບໍ່ເດ ເພິ່ນວ່າ ເພິ່ນຢ້ານບໍ່ໄດ້ຢຸດເດ້. ເບິດງານນີ້ແລ້ວກະເບິດເລີຍບໍ່ບັດນີ້ ຍາມຝົນ ຫຼືວ່າຍັງຫຼາຍຢູ່? ຍັງ ແລ້ວກະຢູ່ໜອງແຮງ ບ້ານໄປເບິ່ງ ລອຍໄປໂລດ. ເອີ ຄອງຝົນຄືກັນ ຄອງຝົນຄືກັນ. ເອີ ຄັນຝົນບໍ່ຕົກ ມັນແລ້ວບຸນມັນກະໄປ. ເອີ ຝົນຕົກນີ້ຍາກແດ່ໄດ໋ພີ່ນ້ອງ ທາງເຂດນັ້ນ ເຂດໜອງແຮງ ເຂດບ້ານບ່າວສຸກ ມັນຍາກເນາະ ທາງມັນຍາກ ມັນເລະ ມັນອັນນັ້ນ. ເອີ ໄດ້ທາງເຂົ້ານາແລ້ວພີ່ນ້ອງ ມີແຮງ ມີແຮງໄປ ແລະ ມີງົບມີຫຍັງຊິມາເຮັດເຮືອນຢູ່ ແຕ່ທາງກະເຄິ່ງຮ້ອຍແລ້ວເນາະ ເພື່ອເບັດເສັດນັ້ນໂນ່ນນີ້ ຮຽບຮ້ອຍທຸກຄົນ. ດຽວພາຣີວິວເຕັມໆເນາະ ໃນຄລິບນີ້ແຫຼະ ຈ່າຍເງິນເລີຍ ພາຣີວິວເລີຍ. ຊິຂີ່ລົດເລາະລົງມາແຕ່ພຸ້ນ ເພິ່ນຊິພາຍ່າງກະ ໂອ້ຍ ໄກ. ຊິຮອດຖຽງພີ່ນ້ອງ ໄກເຕີບເລີຍເດີເຮີ້ຍ. ຍ່າງກໍຂີ້ຄ້ານ ເນາະ. ໂອ້ຍ ສ່ຳຊິຮອດເນາະ. ຍ່າງລົງໄປຢູ່ໄດ້ ຍ່າງຂຶ້ນຕິ. ມື້ໜ້າຄືຊິໄດ້ພາກັນມາຂຸດອັນນີ້ອອກ ຂຸດທໍ່ພີ່ນ້ອງ. ນ້ຳຄືຊິບໍ່ຫຼາຍປານໃດຕິ ທໍ່ເຮົາໜ້ອຍໆນີ້. ມື້ນີ້ບໍ່ໄດ້ກິນເຂົ້າເພນຊ້ຳເນາະ. ບໍ່ໄດ້ກິນເຂົ້າເພນນຳກັນຊ້ຳພີ່ນ້ອງ. ບໍ່ມີຄົນມາເຮັດມື້ນີ້ ແມ່ບໍ່ໄດ້ອອກມາ ກໍເລີຍ ເຮົາຂີ້ຄ້ານເຮັດກິນເນາະ ສ່ວນຫຼາຍເຮົາຊື້ເອົາ. ກິນຫຍັງກໍແລ້ວໄປດອກ ເຮັດວຽກນະ. ທຸກຄົນ ສຳເລັດເສັດສິ້ນແລ້ວເນາະ. Thank you ເດີ ຂອບໃຈ ຂອບໃຈຫຼາຍໆ. ດຽວຂ້ອຍຊິພາພີ່ນ້ອງຍ່າງໄປເບິ່ງຕົວນີ້ ແລ້ວກໍຍ່າງລົງດອກຊັ້ນ. ຂີ້ຄ້ານຂີ່ລົດຂຶ້ນມາອີກ. ເພິ່ນຊິກັບແລ້ວພີ່ນ້ອງ ຖືວ່າເສັດສິ້ນເນາະ ງານເຮົາ. ສຳລັບຖະໜົນຫົນທາງເບີກມາກໍສຳບາຍແລ້ວບັດນີ້ພີ່ນ້ອງ. ມາຕົງນີ້ໄປເລີຍ ເຂດແດນເຂົາເຈົ້າກໍຢູ່ແຖວໆນີ້ແຫຼະເນາະ. ນີ້ແຫຼະ ແຖວໆນີ້ມັນມີຫຼັກຢູ່ນີ້ ກໍຢຽບລົງແຫຼະເນາະ ແຖວໆນີ້ແຫຼະເນາະ. ແລ້ວເຂົາ ສົມມຸດວ່າເຂົາດຶງໄປ ມັນກໍຊິຕົງຂ້າງໆແບບນີ້ໄປເລີຍ ໄປຮອດກົກຈິກຕົວນັ້ນ ປະມານນີ້ລະມັ້ງ. ຕົງໄປຫັ້ນເລີຍ ຮອດກົກແຕ້ ລຽບໆທາງນີ້ແຫຼະເນາະ. ຄັນສົມມຸດວ່າເຂົາເຈົ້າຊິອ້ອມຮົ້ວກໍອ້ອມຮົ້ວເອົາທາງໜ້ອຍໜຶ່ງ ຫຼືວ່າຄັນເຂົາເຈົ້າໃຈດີ ເຂົາເຈົ້າກໍຫຍັບອອກເນາະ. ກໍໄດ້ທ່ຽວນຳກັນ ມາເບິ່ງກັນເນາະພີ່ນ້ອງ ວ່າຕໍ່ໄປຊິເປັນຈັ່ງໃດ. ຄັນມີບັນຫາເຂົາເຈົ້າອ້ອມຕາມດິນເຂົາເຈົ້າ ແລ້ວເຮົາກໍສາມາດທ່ຽວໄດ້ຢູ່ດອກເນາະ ບໍ່ຍາກດອກຕໍ່ໄປ. ໂອ້ຍ ເມື່ອຍຂາໄດ້ນັ່ງ. ແມ່ປຸ້ງອີກແລ້ວນີ້ພີ່ນ້ອງ ມາຂັບເອງອີກແລ້ວ. ເປັນຜູ້ຍິງຂັບລົດດຳ ຂັບລົດດຳເອງ. ແລ້ວທຸກຄົນ ເວລາເຮົາອັນນີ້ ເຮົາກໍຕົງນີ້ເລີຍເນາະ ຕົງຂຶ້ນໄປພີ້ເລີຍ ເສັ້ນທາງອັນນີ້ແຫຼະ ລົງມານີ້ເລີຍ. ນີ້ ເສຍດາຍມັນບໍ່ມີດິນມາຖົມເນາະພີ່ນ້ອງ ບ່ອນນີ້ກໍອາດຊິບໍ່ພຽງກັນປານໃດເດີ ເພາະວ່າເຮົາບໍ່ມີດິນ ບໍ່ຮູ້ວ່າຊິເອົາດິນຢູ່ໃສມາໃສ່ ກໍຕາມລາຄາທີ່ເພິ່ນເຮັດໃຫ້ເນາະ. ເດ້ ເພິ່ນກໍຈົກນີ້ມາໃສ່ນີ້ ເພາະວ່າແຖວນີ້ມັນຫຼຸບ. ຄັນມີດິນແຖວຂ້າງໆນີ້ ຫາເພິ່ນອັນນີ້ມາໃສ່ແຖວນີ້ກໍດີຄືກັນນະ ຕົງລົງມາຈັ່ງຊີ້ນະ. ແຕ່ວ່າໂຄ້ງໜ້ອຍໜຶ່ງກໍບໍ່ເປັນຫຍັງເນາະ ລົງມາຈັ່ງຊີ້ແຫຼະ. ພີ່ນ້ອງ ດຽວພາຍ່າງຣີວິວເລາະ. ມື້ນີ້ກໍໄດ້ຈ່າຍຕັງໄປແລ້ວ ຊັບສົມບັດເຮົາກໍໄດ້ກາຍເປັນຖະໜົນເສັ້ນນີ້ພີ່ນ້ອງ. ເຢ້ ຫຼາຍຄົນກໍໄດ້ທ່ຽວນຳກັນ ເຮົາກໍໄດ້ບຸນໄດ້ສິນໄປນຳກັນເນາະພີ່ນ້ອງ. ແລ້ວລະເດີພີ່ນ້ອງ ຖະໜົນຫົນທາງ 3 ມື້ເຕັມໆເນາະ ທີ່ເຮົາເຮັດ ກະດີໃຈພີ່ນ້ອງ ດີໃຈທີ່ມີທາງເຂົ້ານາເນາະ ສະດວກສະບາຍແລ້ວບັດນີ້ ປົດອັນນີ້ຄວາມກັງວົນໃຈອອກໄປແລ້ວພີ່ນ້ອງ ທີ່ຄິດວ່າຢ້ານບໍ່ມີທາງເຂົ້າໃນອະນາຄົດເນາະ. ວັນນີ້ກະຮຽບຮ້ອຍ ສຳລັບອັນດິນເຮົາກະມີມູນລະຄ່າຂຶ້ນ ສົມມຸດວ່າອັນນີ້ຫັ້ນນະ ແຕ່ວ່າຄືຊິບໍ່ໄດ້ຂາຍເນາະພີ່ນ້ອງ. ບ່າວສຸກບໍ່ເຄີຍຄິດວ່າຊິໄດ້ຂາຍຊ້ຳນະ ແຕ່ວ່າຊື້ໄວ້ແລ້ວກໍເປັນດິນເຮົາ ເປັນຊັບສົມບັດເຮົາຕະຫຼອດຊີວິດໄປພຸ້ນແຫຼະພີ່ນ້ອງ. ໄປ ເອົາໃຫ້ເບິ່ງທາງດອກພີ່ນ້ອງເອີຍ. ນີ້ ໂຊນນີ້ເຮົາຖົມບັກສູງໆເຕີບເລີຍພີ່ນ້ອງ. ສຳລັບຜູ້ໃດທີ່ຢາກເຫັນວ່າມັນເປັນຮ່ອງເລິກສ່ຳໃດ ໄປເບິ່ງໃນຄລິບເກົ່າເດີ ຄລິບກ່ອນໆ ຍ້ອນເບິ່ງກໍໄດ້ເນາະ ວ່າຂັ້ນຕອນເຮົາເຮັດແຕ່ລະເທື່ອເປັນຈັ່ງໃດ. ອັນນີ້ເພິ່ນກະຖົມເປັນຄັນຄູ ແລ້ວກະມີທໍ່ຢູ່ນີ້ເດີທຸກຄົນ. ດຽວບັດນັ້ນ ອັນນີ້ເຮົາຊິມາຂຸດ ເຮົາໝາຍໄວ້ແລ້ວເນາະ ວ່າທໍ່ຕົງນີ້ ກະມາສອດຕົງນີ້ ກະໄດ້ຂຸດທັງສອງຝັ່ງແຫຼະ ຄືຊິໄດ້ຂຸດຫຼາຍຢູ່. ໂອ້ ແຖວໆນີ້ແຫຼະ ດີເດ້ເນາະພີ່ນ້ອງ ເຂົາເຈົ້າຖົມແນວນີ້ມັນຈັ່ງບໍ່ເຈື່ອນ ມັນແຈບລົງໄປ ເຮົາຂຸດເອົາເປັນຮູສ່ຳນ້ຳອອກໄດ້ ບໍ່ຍາກເນາະ. ດຽວມາຂຸດໃນຄລິບອີກຄລິບໜຶ່ງອີກ. ນີ້ສຳລັບທາງນີ້ກະອາດຊິຖືກດິນເຂົາເຈົ້າແດ່ເນາະ ແຖວໆນີ້ກະຈັ່ງວ່າກັນອີກທີໜຶ່ງ ຄັນເຂົາຈະມາອອກມາເອົາແຖວນີ້ ເຮົາກະຫຍັບອອກມາຈັ່ງຊີ້ເນາະ ເພາະວ່າທາງມັນກວ້າງຢູ່ແລ້ວພີ່ນ້ອງ ເຂົາຈະເກດອອກມາ ນີ້ກວ້າງເປັນກວ້າງເລີຍ. ສ່ວນບ່ອນນີ້ງາມແຮງ ຂ້ອຍມັກບ່ອນນີ້ ຢາກໃຫ້ມັນເປັນດິນແບບນີ້ເບິດເນາະ ຄືຊິຄັກພີ່ນ້ອງ. ຝົນຕົກມາຮອບໜຶ່ງນີ້ ຫີນຟູຂຶ້ນມາເຕັມເລີຍເດ້ນີ້ ມັນມີແຕ່ຫີນ ດິນຄັກອີ່ຫຼີ ນີ້ ມີແຕ່ຫີນເບິດ. ສ່ວນຕົງນີ້ມີແຕ່ຖາກອອກຊື່ໆເນາະ ເພາະວ່າມັນພໍດີເດ້ທາງ ເກັບໄມ້ເກັບຫຍັງອອກ. ໂອ້ຍ ທ່ຽວສະບາຍບາດນີ້ພີ່ນ້ອງເອີຍ ສະດວກສະບາຍ. ຖືວ່າເຂົາມາອ້ອມແຖວນີ້ກະ ອັນນີ້ລະ ດິນເຂົາເຈົ້າເນາະ. ລົງໄປກະເປັນນາເຮົາພີ່ນ້ອງ ຮຽບຮ້ອຍແລ້ວເດີ. ໂອ້ຍ ມີແຮງເດ້ ເທິງມີແຮງ ເທິງເພຍ ໄປ ອະນາຄົດຊິເປັນຈັ່ງໃດກະຢ່າມັນເນາະ. ໂອ້ຍ. ທາງສາທາລະນະກະສຸດຮອດບ່ອນກົກດູ່ໂຕນີ້ເດີພີ່ນ້ອງ ກົກດູ່ນ້ອຍນີ້ ນີ້ ແຕ່ໄດ້ຈຳກັດເນາະ ອັນນັ້ນເຮົາເຮັດຕາມໃຈເຮົາບໍ່ໄດ້ເດ້ ເພາະວ່າມັນຈຳກັດຫຼາຍໆຢ່າງ ຂຸດດິນຂຶ້ນມາກະບໍ່ໄດ້ ອີ່ຫຍັງກະບໍ່ໄດ້ຈັ່ງຊີ້ນະ. ເອົາສ່ຳພໍດີເນາະ ອັນນີ້ເຂົ້າເຂດນາເຮົາພີ່ນ້ອງ ສະດວກສະບາຍ ງ່າຍ ເປັນທາງຕົງລົງມາງາມເລີຍພີ່ນ້ອງເອີຍ. ຝົນຕົກລົງມາກະອາດຊິມື່ນຊິອີ່ຫຍັງແດ່ເນາະ ກະໂອເຄແຫຼະພີ່ນ້ອງ ເຮົາໄດ້ເປັນທາງມາເດ້. ນີ້ ຣີວິວທາງເຕັມກັນໄປເລີຍຄລິບນີ້. ນີ້ ໂອ້ ບັນຍາກາດດີຈັງເລີຍ ຂີ່ມາປຸບ ຄັນບ່າວສຸກມີເຮືອນຢູ່ນີ້ກະເຂົ້າເຮືອນຢູ່ນີ້ເນາະ ຖົມດິນ ຕອນຖົມດິນຄືຊິເບິດຫຼາຍຢູ່ ບ່າວສຸກຄິດວ່າ ຄັນມາເຮັດເຮືອນເຮັດຊານຢູ່ເນາະ. ນີ້ແຫຼະ ບັດຖົມດິນຊິເຮັດເປັນເດີ່ນບ້ານ ບັດກວາດຂຶ້ນມາແຖວນີ້ ເອົາດິນແຖວນັ້ນຂຶ້ນມາເຮັດເປັນເດີ່ນບ້ານແຖວນີ້ ເດີ່ນບ້ານໃຫ້ມັນເປັນພື້ນທີ່. ມີເງິນພຸ້ນລະ ຄ່ອຍໆໄປທີລະເລັກທີລະນ້ອຍພີ່ນ້ອງ ໄດ້ສ່ຳນີ້ກະດີໃຈແລ້ວເນາະ. ດຽວເຮົາລົດເຮົາຢຽບມັນກະຍັງເປັນອັນນີ້ຮ່ອງລົງແລ້ວລະພີ່ນ້ອງ. ແຖວບ່ອນນີ້ມັນເປັນດິນຊາຍເນາະ ກະຖ້າມັນແຈບພຸ້ນແຫຼະ ຝົນຕົກນ້ຳມາ ນ້ຳຊຶມມັນກະຄ່ອຍແຈບໄປທີລະໜ້ອຍ. ເຮີ້ຍ ດີໃຈແລ້ວແລ້ວບາດນີ້ ປິດຈອບລຽບຮ້ອຍເນາະທຸກຄົນ. ຕົງນີ້ໄດ້ແບບຄັກອີ່ຫຼີເນາະ ບ່າວສຸກມັກແຮງ ທາງບ່ອນນີ້ ບ່ອນເຂົ້າມາໃນເຂດນາບ່າວສຸກນີ້ເນາະ ງາມ. ຖ້າຢ່າງດຽວຄືຖ້າຝົນຕົກໃສ່ ຝົນຕົກໃສ່ແລ້ວມັນຊິຄ່ອຍແຈບໆເອງມັນເນາະພີ່ນ້ອງ. ແລ້ວກະບ່າວສຸກຊິຫາຫຍ້າແຝກທີ່ FC ແນະນຳມາເນາະ ມາປູກທາງຂ້າງບໍ່ ມາປູກແຖວໆນີ້ເນາະ ບໍ່ໃຫ້ດິນມັນສະໄຫຼລົງນີ້ແຫຼະ. ກະຊິຫາເບິ່ງວ່າຊິຊື້ເອົາຢູ່ໃສ ອອນລາຍໜ້າຈະມີຢູ່ມັ້ງ ຄິດວ່າ ສັ່ງອອນລາຍມາ ຫຼືວ່າມີ FC ຄົນລາວເບິ່ງຢູ່ບໍ່ພີ່ນ້ອງ? ຜູ້ໃດຂາຍຫຍ້າແຝກຕິດຕໍ່ຄອມເມັນບ່າວສຸກແດ່ເດີ ບ່າວສຸກຊິຕິດຕໍ່ໄປ ຢູ່ໃນລາວນີ້ແຫຼະເນາະ ຊິຊື້ມາປູກແຖວໆນີ້ ຫຼືວ່າປູກຫົວສີໄຄໃສ່ບໍ່? ປູກທັງຂ້າງ ເພາະວ່າກວ່າຫຍ້າມັນຊິເກີດນີ້ເນາະ ຝົນຕົກໃສ່ມັນກະສະດິນຊາຍເຮົາໄປແລ້ວພີ່ນ້ອງ. ກະຄືຊິຫຼີກເວັ້ນບໍ່ໄດ້ດອກວ່າມັນຊິເຊາະເນາະ ກະຈຳເປັນນະພີ່ນ້ອງ. ມາລຸ້ນກັນ ອະນາຄົດຕໍ່ໄປມັນຈະເປັນຈັ່ງໃດ ຝົນຕົກ. ດຽວໃຫ້ພວກນະລົດຢຽບນີ້ ລົດໃຫຍ່ຢຽບນີ້ ເປັນຄອງງາມໄປເລີຍ. ດິນຊາຍເນາະ. ນີ້ອັບເດດບ້ານສວນບ້ານນ້ອຍ ເພີເຟັກແລ້ວພີ່ນ້ອງ ມີທາງເຂົ້າມາ ມີເຮືອນໃຫ້ຢູ່ ໃຜຊິມາຢູ່ກໍມາຢູ່ເດີ. ສ່ວນບ່າວຕຸກຍັງຢູ່ບ້ານຫຼັງນັ້ນໄປກ່ອນ. ໂອ້ ເປັນເທອັນນີ້ເນາະ ເມືອເດີ ແລ້ວລະ ແລ້ວແຫຼະ ແລ້ວເບິດລະ ແລ້ວເບິດລະ. ເຈົ້າວ່າບໍ່ໄດ້ເກດອີກບໍ່ຕົວນີ້ ຕົວໃດ? ນີ້ ແລ້ວເລີຍເດ້ ຈະມີແຕ່ຢຽບ ມັນກະພຽງໄປເອງມັນ. ເອົາລົດອັນນັ້ນມາຢຽບ ມັນກະສ່ຳຫັ້ນໄດ໋ ດິນຊາຍ ໄປລະບັງ ມີແຕ່ມັນໄປກວດ ຕົວເທິງຫັ້ນຮຽບຮ້ອຍແລ້ວ ຂຶ້ນໄປເບິ່ງກະໂອເຄຢູ່ ໄປກວດທໍ່ອັນນັ້ນ ເຫັນບໍ່ ຕູ້ຊັກອັນໄມ້ໄວ້ ມື້ແລງພາກັນໄປກວດ ກວດຊ່ອຍກັນຫຼາຍຄົນ. ໂອ້ ອາກອຍດູເນາະ ຢ້ຽມ ຢ້ຽມ ຢ້ຽມ. ໃສຄຳສີ? ອາໂກ ຢ້ຽມ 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 ດີ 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 ດີ. ໂອ້ຍ ມື້ນີ້ຄືຊິໄດ້ໜ້ອຍ ຄືຊິຫຼຸບເລີຍມື້ນີ້ນະ. ມື້ນີ້ວຽກບໍ່ຫຼາຍ ແລ້ວເດ້ ໄໜຈະໄດ້ຢູ່ສາມຄລິບ ສີ່ຄລິບນີ້ນະ ອ້າວເອີຍ. ໂອ້ ບໍ່ໄດ້ ບໍ່ໄດ້ ມື້ນີ້ວ່າຊິຈັດຈັກແປດເກົ້າຄລິບ ແລ້ວແຫຼະພີ່ນ້ອງ ທາງແລ້ວແຫຼະ ທາງແລ້ວເລີຍ ຄືຊິໄດ້ຢູ່ປະມານສີ່ຄລິບມື້ນີ້. ສ່ວນແບະບາດອນເພິ່ນກໍເຫັນແລ້ວເດີພີ່ນ້ອງ ເພິ່ນໄປຫາມື້ເຊົ້ານີ້ ມື້ວານນີ້ແບະເພິ່ນເສຍ ຍ່າງໄປປະມານ 3 ກິໂລ ໂອ້ ເພິ່ນພາກັນໄປເລາະເອົາແບະເພິ່ນເນາະ ຫັ້ນເດ້ພີ່ນ້ອງ ມາແລ້ວພຸ້ນ. ທຸກຄົນ ກໍຊິປະມານນີ້ເນາະ ຈ່າຍເງິນຈ່າຍຄຳເພິ່ນໄວ້ແລ້ວ. ນຸ່ງສົ້ງໃໝ່ແລ້ວນີ້ ທີມງານຊ່າງເຮົາກະທຳທຸກມື້. ຊຸດຊື້ແນວກິນມາບໍ່ໜ້ອຍ? ຫິວເຂົ້າແຫຼະ ກິນເຂົ້າ ຊິກິນເຂົ້າຕອນໃດ? ດຽວບ່າວສຸກຊິໄປຫາເຮັດກິນກ່ອນພີ່ນ້ອງ. ເອົ້າ ນີ້ແຫຼະ ທາງເຂົ້າມາກະແຖວນີ້ກະຈັ່ງວ່າກັນອີກທີໜຶ່ງເນາະ ຄ່ອຍທຳໄປທີລະນ້ອຍ. ສ່ວນນ້ອງສາວຕົວນີ້ກະເບກໄວ້ກ່ອນເດີພີ່ນ້ອງ ຈັກບ່າວສຸກຊິຈົກຍາມໃດ ແລ້ວມີເງິນມີຄຳກ່ອນເດີ ຊິເຮັດໃຫ້ FC ເບິ່ງດອກ. FC ເພິ່ນກະຢາກໃຫ້ຈົກເພີ່ມອີກ ຈົກເພີ່ມອີກເນາະ ຈົກໃຫ້ມັນເລິກໆຫັ້ນແຫຼະ ພໍໄດ້ເອົາປາມາລ້ຽງ. ຈະເຮັດຄື FC ເພິ່ນແນະນຳເດີພີ່ນ້ອງ ແຕ່ວ່າບ່າວສຸກເງິນບໍ່ພໍ ເອົາງ່າຍໆຊະ ຈະເຮັດເບິດທຸກຢ່າງເນາະ ໃນຫົວຕອນນີ້ມີຫຼາຍເລີຍ ຈະເຮັດເບິດ. ໄປ ຄ່ອຍເປັນຄ່ອຍໄປເນາະ ໄວລຸ້ນສ້າງໂຕເຮົາ. ໄປພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວສຸກເດີ ບ່າວສຸກຊິໄດ້ປິດຄລິບແລ້ວຄລິບນີ້ເນາະ. ຝາກກົດໄລກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກຄົນດີໆເດີ. ບາຍບາຍ.